ຮາຍ ສະບາຍດີທຸກຄົນ ມາພໍ້ກັບແມ່ແພຣິສອີກແລ້ວ. ມື້ນີ້ແມ່ແພຣິສຫາກໍເດີນທາງກັບມາຈາກຫຼວງພະບາງ ເຊິ່ງຫາກໍລົງລົດໄຟມາກໍແລ່ນໄປຮ້ານຂົນສົ່ງເລີຍ ເພາະວ່າແມ່ແພຣິສໄດ້ສັ່ງຊຸດໂຕະຕັ່ງອີເກຍມາໃຫ້ລູກເນາະ ອີເກຍວ່າຊັ້ນທຸກຄົນ ອີເກຍ. ເພາະວ່າໂຕະຕັ່ງຂອງເດັກໆຢູ່ບ້ານທີ່ມີເນາະ ກໍຄືເພິ່ນວາງປຶ້ມ ວາງສໍ ວາງສໍສີເນາະ ກໍຖືວ່າເຕັມແຮງເນາະ ຈົນບໍ່ມີເນື້ອທີ່ໃຫ້ເພິ່ນໄດ້ຂຽນເລີຍ. ແມ່ແພຣິສກໍເລີຍເຂົ້າແອັບສົມເນາະທຸກຄົນ ສັ່ງໄດເລັກມາຈາກປະເທດເພື່ອນບ້ານ ແລະ ຫາກະສົ່ງມາຮອດທາງລາວເຮົາ. ເຊິ່ງໂຕະຕັ່ງເຊັດນີ້ແມ່ແພຣິສສັ່ງມາໄດ້ໃນລາຄາໂປຣໂມຊັນໃນຊ່ວງວັນທີ 8 ເດືອນ 8 ເດີ. ທີ່ຈິງສັ່ງໄວ້ຕັ້ງແຕ່ໂປຕອນຊ່ວງວັນທີ 8 ພຸ້ນແຫຼະ ຕັ້ງແຕ່ວັນທີ 20 ປາຍ ແຕ່ເຄື່ອງເພິ່ນຫາກະຮອດ. ຄ່າໂຕຂອງນ້ອງຕາມປົກກະຕິທີ່ບໍ່ໄດ້ມີໂປຣໂມຊັນເນາະ ກະຖືວ່າຄ່ອນຂ້າງສູງຢູ່ເນາະ ເພາະວ່າມັນຈະຢູ່ທີ່ເກືອບ 2000 ອັບເນາະ ທີ່ເປັນທັງໂຕະ ແລະ ຕັ່ງ. ແຕ່ແມ່ແພຣິສກະສັ່ງໃນຊ່ວງໂປຣໂມຊັນ ກະເລີຍໄດ້ພັນກວ່າໆເນາະ ແລ້ວກະລວມຄ່າຝາກທຸກຄົນ. ແມ່ແພຣິສບໍ່ຄິດວ່າຄ່າຝາກມັນຊິແພງເຕີບເນາະ ເພາະວ່າມັນຝາກມາແຕ່ທາງຝັ່ງນັ້ນເດ້. ແລ້ວກະຂະໜາດຂອງມັນກະກວ້າງຍາວຢູ່ ເພາະວ່າໂຕະໂຕນີ້ເນາະ ແມ່ແພຣິສສັ່ງໄຊ ໜ້າຈະແມ່ນຍາວນີ້ຄືຊິແມ່ນແມັດ 20 ແລະ ກວ້າງປະມານ 90 ກະຖືວ່າສອງນ້ອງເອື້ອຍສາມາດນັ່ງຫຼິ້ນນຳກັນ ແຕ້ມນຳກັນໄດ້ຢູ່. ຫຼັງຈາກທີ່ເຄື່ອງມາຮອດເນາະ ແມ່ແພຣິສກະເລີ່ມປະກອບ ແຕ່ປະກອບບໍ່ເປັນ ກະເລີຍວ່າເອີ້ນອີ່ປາມາຊ່ວຍ. ເພາະຕາມປົກກະຕິເວລາສັ່ງເຄື່ອງມາແຕ່ທາງພຸ້ນເນາະ ບໍ່ວ່າຈະເປັນທຸກຢ່າງເລີຍ ເຄື່ອງຕາກຜ້າ ຮາວຕາກຜ້າ ໂຕະຕັ່ງ ເຄື່ອງໃຊ້ຂອງສອຍ ຊັ້ນວາງ ແມ່ນແມ່ແພຣິສຈະປະກອບເອງ. ແຕ່ໂຕນີ້ຮູ້ສຶກວ່າມັນແບບ ມັນຕ້ອງໃຊ້ແຮງແດ່ ກະເລີຍວ່າເອີ້ນອີ່ປາມາປະກອບຊ່ວຍ. ກະໃຊ້ເວລາໄປດົນເຕີບເພື່ອຈະປະກອບແລ້ວເນາະ. ບໍ່ຮູ້ວ່າທຸກຄົນເປັນຄືກັນບໍ່? ຕັ້ງແຕ່ມີລູກນ້ອຍມານີ້ ແມ່ແພຣິສກະຮູ້ສຶກວ່າບໍ່ໄດ້ໃຊ້ເຄື່ອງຂອງໂຕເອງເລີຍ ບໍ່ໄດ້ຊື້ເຄື່ອງໃຊ້ຂອງສອຍທີ່ເປັນຂອງໂຕເອງເລີຍ ແຕ່ຈະໂຟກັສທີ່ເຄື່ອງລູກຫຼາຍກວ່າ ບໍ່ວ່າຈະເປັນທັງເສື້ອຜ້າ ແລະກະຂອງຫຼິ້ນ ແລະກະໂຕະຕັ່ງ ຫຼືວ່າເຄື່ອງແອັກເຊັສຊະຣີຕ່າງໆ ຄືໂຟກັສທີ່ຂອງລູກຢ່າງດຽວ. ນີ້ແຫຼະເນາະ ທີ່ເພິ່ນວ່າໄດ້ລູກໄດ້ເຕົ້າມາແຫຼະ ກະຈະຄິດຫາແຕ່ລູກແຕ່ເຕົ້າກ່ອນ. ເຊິ່ງສອງຜົວເມຍເຮົາກະຄືກັນເດີ ເບິ່ງແມ ພາກັນຕັ້ງໃຈປະກອບໃຫ້ລູກຢ່າງຕັ້ງອົກຕັ້ງໃຈເນາະ ສອງຜົວເມຍ. ເຊື່ອວ່າຫຼາຍໆຄົນກະຈະເປັນຄືສອງຄົນເຮົານີ້ແຫຼະ ເວລາໄດ້ຊື້ຫຍັງໃຫ້ລູກ ໄດ້ເຮັດຫຍັງໃຫ້ລູກ ເຮົາກະຈະດີໃຈ ເຫັນເຂົາເຈົ້າແຮັບປີ ມີຄວາມສຸກ ເຮົາກະມີຄວາມສຸກນຳເຂົາເຈົ້າ. ຍິ່ງຊ່ວງນີ້ເນາະ ໃກ້ຈະເຂົ້າໂຮງຮຽນ ເດັກໆເພິ່ນກະພາກັນແບບຕື່ນເຕັ້ນ ຢາກໄດ້ໂຕະໄດ້ຕັ່ງ ຢາກໄດ້ສະແນັກບັອກ ຢາກໄດ້ກະເປົານູ້ນນີ້ນັ້ນ ສໍສອກສໍສີນີ້ ແມ່ແພຣິສກະຊື້ມາແບບເຕັມເຮືອນເລີຍ ເພາະວ່າມັນຄືຄວາມສຸກຂອງເດັກໆເດ້. ພໍປະກອບໄປໄດ້ໜ້ອຍໜຶ່ງກະຂາສຸດທ້າຍແຫຼະ ແລະກະເສັດສົມບູນຈ້າທຸກຄົນ ເດັກໆແຮັບປີຫຼາຍ. ເອົາ ຕຽມຂຽນໜັງສືເດີບັດນີ້ນາ.